ວັນທີ 24 ມິຖຸນາ 2025 ວິທະຍາຄານການເມືອງປ້ອງກັນຄວາມສະຫງົບປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໄດ້ມາຢ້ຽມຢາມ ແລະ ເຮັດວຽກຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ນຳໂດຍພົນຕີ ຮອງສາດສະດາຈານປະລິນຍາເອກ ຟານ ຊວນຕຸຍ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ໃຫ້ກຽດຕ້ອນຮັບໂດຍພົນຈັດຕະວາປະລິນຍາເອກ ສຸກນິລັນດອນ ກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ມີຄະນະພັກ, ຄະນະນຳທັງສອງຝ່າຍເຂົ້າຮ່ວມ. ໂອກາດດັ່ງກ່າວ, ພົນຈັດຕະວາປະລິນຍາເອກ ສຸກນິລັນດອນ ກຸນລະວົງ ໄດ້ກ່າວຕ້ອນຮັບຄະນະນຳວິທະຍາຄານການເມືອງປ້ອງກັນຄວາມສະຫງົບປະຊາຊົນຫວຽດນາມ ແລະ ໄດ້ສະຫຼຸບຕີລາຄາການຮ່ວມມືລະຫວ່າງສອງວິທະຍາຄານໃນໄລຍະ 1 ປີຜ່ານມາວ່າ ວິທະຍາຄານການເມືອງປ້ອງກັນຄວາມສະຫງົບປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ມີການພົວພັນຮ່ວມມືກັບວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ໂດຍໄດ້ຝຶກອົບຮົມໃຫ້ພະນັກງານຂັ້ນນຳພາບັນຊາວິທະຍາຄານການເມືອງປ້ອງກັນຄວາມສະຫງົບລາວ 10 ສະຫາຍ, ຝຶກອົບຮົມໃຫ້ຄູສອນທິດສະດີການເມືອງ 10 ສະຫາຍ, ຝຶກອົບຮົມຂົງເຂດຄຸ້ມຄອງການສຶກສາ, ເສນາທິການ, ກໍ່ສ້າງກຳລັງຈຳນວນເຈັດສະຫາຍ, ຝຶກອົບຮົມຄູທີ່ບໍ່ໄດ້ຜ່ານວິຊາຄູ 12 ສະຫາຍ, ຝຶກອົບຮົມພະນັກງານທີ່ຍັງບໍ່ໄດ້ເປັນຄູອາຈານຈຳນວນເຈັດສະຫາຍ, ໂດຍຮັບໄປຝຶກອົບຮົມຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ສ່ວນຝ່າຍວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ແມ່ນໄດ້ຮັບເອົານັກສຶກສາລາວທີ່ສຶກສາຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບປະຊາຊົນແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ມາຝຶກງານຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບລາວ ຈຳນວນ 20 ສະຫາຍ ແລະ ໄດ້ລົງຕິດຕາມກວດກາປະເມີນ ນຳພານັກສຶກສາລາວຮຸ່ນທີ D8 ໄປສຶກສາຢູ່ວິທະຍາຄານການເມືອງປ້ອງກັນຄວາມສະຫງົບແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ລົງຝຶກງານຢູ່ກົມໃຫຍ່ການເມືອງປ້ອງກັນຄວາມສະຫງົບລາວ 10 ສະຫາຍ, ຍິງສີ່ສະຫາຍ. ນອກນັ້ນ, ສອງວິທະຍາຄານການເມືອງຍັງມີການພົວພັນປະສານສົມທົບ ແລະ ແລກປ່ຽນດ້ານວຽກງານວິຊາສະເພາະຢ່າງເປັນປົກກະຕິ. ໃນພິທີດັ່ງກ່າວ, ທັງສອງຝ່າຍຍັງໄດ້ແລກປ່ຽນປະສົບການທາງດ້ານການເມືອງ, ວິຊາສະເພາະ ແລະ ວາງທິດທາງໃນການສືບຕໍ່ຮ່ວມມືໃນຕໍ່ໜ້າໃຫ້ມີຄວາມແໜ້ນແຟ້ນ, ມີຄວາມສາມັກຄີ ເພື່ອພ້ອມກັນເຮັດໜ້າທີ່ວຽກງານໃຫ້ປະສົບຜົນສຳເລັດດີຂຶ້ນກວ່າເກົ່າ.